ເຮັດ ໂອ້ຍ ມາລຸ່ມພານທ່ຽງແລ້ວພຸ້ນ ພຸ້ນ ເຮັດ ເຮັດ ໂອ້ຍ ສ່ຳກັນອີກ ນີ້ເຫັນບໍ່? ໄດ້ແລ້ວບໍ່? ໄດ້ແຕ້ມທີສີ່ແລ້ວບາດນີ້ ໂອ້ຍ ນາຍພານເຮັດພໍດີແອວຂາດເລີຍ ພຸ້ນ ທຸກຄົນ ພຸ້ນ. ສະບາຍດີທຸກຄົນ ສະບາຍດີຕອນເຊົ້າ ມື້ນີ້ເຮົາກະຕື່ນເຊົ້າ ກິນເຂົ້າໜຶ້ງນ້ຳ ເພາະວ່າມື້ນີ້ເຮົາຊິອອກໄປກວດເຊົ້າທຸກຄົນເອີຍ ເພາະວ່າແລ້ງມັນປ່ຽນເວລາລົງເລີຍ ປົກກະຕິມັນຊິລົງ 9 ໂມງ 10 ໂມງ ນີ້ມັນລົງແຕ່ເຊົ້າທຸກຄົນ ແລ້ງ. ແລ້ງທີ່ເຮົາໃສ່ແຫ້ວ ຫຼືວ່າກັບຫຼັກໄປມື້ວານນີ້ ຈັກຊິເປັນຈັ່ງໃດ. ບໍ່ຫຼາຍ ໜຶ້ງສອງເທື່ອໜຶ້ງ. ໝໍ້ໜຶ້ງນີ້ໃສ່ບໍ່ຫຼາຍ ໃສ່ຫຼາຍມັນນານສຸກ. ໂອ້ຍ ຫົວຕຳອັນນີ້ ກະຫົວແຕກ. ຈັ່ງໃດ ຝັນດີຢູ່ບໍ່? ໂອ້ຍ ດີທຸກຄືນ ດີທຸກຄືນ. ມື້ນີ້ຫັ້ນ ອັນໜຶ່ງເດີ ໃຫ້ຂ້ອຍຖືອັນໜຶ່ງເດີ. ຮະ? ໃຫ້ຂ້ອຍຖືອັນໜຶ່ງມື້ນີ້ຫັ້ນ. ພຸ້ນ ທີມງານເຮົານອນລູກຫຼາກ ໂອ້ຍ ບ່າວສັນຍາເພິ່ນນອນອ້າປາກເຮັດໂກໂຊຢູ່. ພຸ້ນ ພານໃຫຍ່ກໍມາແລ້ວພຸ້ນ ເພິ່ນໄປເຍືອງມື້ຄືນນີ້ ເພິ່ນມາແຕ່ຄືນນີ້ນະ ພານໃຫຍ່ກັບແມ່ທັບກຸ້ງເພິ່ນມາ. ພຸ້ນ ແມ່ທັບກຸ້ງກໍນອນມືນົບຫຳເຮັດໂກໂຊຢູ່. ກອມ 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 ລຸກ ລຸກ ລຸກ. ເຮັດໄດ້ທີ່ແລ້ວທຸກຄົນເອີຍ ຄືວ່າແຫຼະ ເຂົ້າສຸກນີ້ເຮົາກິນເຂົ້າກິນນ້ຳໄປເລີຍ ແຕ່ວ່າຖ້າວ່າບໍ່ພໍກິນພໍຫຍັງກະ ຜູ້ຢູ່ກໍໜຶ້ງເອົາໃໝ່ເນາະ ເພາະວ່າເຂົ້າເຮົາກໍໜຶ້ງບໍ່ເບິດ. ໄປແຕ່ເຊົ້າ ເພາະວ່າ ຄືນາຍພານວ່າແຫຼະ ໂຕແລ່ນມັນອອກແຕ່ເຊົ້າ ແລ່ນໃຫຍ່ ຖ້າວ່າ 11 ໂມງຫາ 12 ໂມງ ແລ້ວກໍມີແຕ່ແລ່ນນ້ອຍໆ ທຸກຄົນເອີຍ. ດີໃຈໜຶ້ງໃໝ່ອີກວັດໜຶ່ງ ເພາະເຂົ້າເຮົາໜຶ້ງຫຼາຍ ທີມງານເຮົາກໍມາເພີ່ມອີກສອງຄົນ ແມ່ທັບກຸ້ງກັບພານໃຫຍ່. ເພິ່ນມາມື້ຄືນນີ້ ນາຍພານນອນສະຫຼົບສະໄຫຼເລີຍ ບໍ່ຮູ້ຕື່ນເລີຍມື້ຄືນນີ້. ຄົນເຮືອນໃກ້ ຕິດແຕ່ເຂົາບໍ່ເຫັນມາ ໄປໄດ້ ໄດ້ບໍ່ລຸງຍ່າວະ ເອີຍ ວ່າບໍ່ຄ່ອຍກິນວ່າ ຫອຍຈ່ອຍໜຶ້ງຕໍ່ອີກ ຫວດໃໝ່ອີກ ເພາະວ່າຄືນາຍພານວ່າແຫຼະ ເຂົ້າເຮົາກໍມາຫຼາຍ. ໂອ້ ນ້ຳນີ້ກໍເລີ່ມໃສແລ້ວເດ້ບັດນີ້ ນີ້ບັກພິກກໍເລີ່ມຂຽວງາມແລ້ວບັດນີ້. ພານຮຽງເພິ່ນມາເຮັດຄອກໄວ້ ຜັກຫອມພານມອງເພິ່ນປູກ ນີ້ເພິ່ນປູກໄວ້ ຂອງນາຍພານເອົາຂຶ້ນມາຫັ້ນແຫຼະພຸ້ນ. ນາຍພານປູກສິງໄຄ ພານຮຽງປູກຂ່າ ພານມອງປູກຜັກຫອມ. ໂອ້ຍ ຄັນວ່າງົວຄວາຍບໍ່ເຂົ້ານີ້ ຊ່ຳຊິກິນປີຊິມາທຸກຄົນເດ້ເນາະ. ພຸ້ນ ພານຮຽງເພິ່ນຝັງລາຂົ້ວເບິດແລ້ວມື້ວານນີ້ ແຕ່ວ່າລາຂົ້ວບໍ່ພໍທຸກຄົນ ເອົາຫຍັງຊິລະຕັດໃສ່ອີກທີໜຶ່ງເນາະ. ນີ້ ຕອນແຖວນີ້ກໍຫົວໜ້າໃຫຍ່ທາງຕອນເຊົ້າມື້ວານນີ້. ໂອ້ ອາກາດຍາມເຊົ້ານີ້ກໍຄືວ່າອາກາດເຢັນດີນະ. ກ້ອຍແຈ່ວກ່ອນ ກ້ອຍແຈ່ວໄປກິນນຳທາງ. ທີມງານເຮົາວ່າໄປກິນເຂົ້າເຊົ້ານຳທາງ ໄດ້ແມງກາກຈັກໂຕໜຶ່ງສອງໂຕ ກໍພໍໄດ້ກິນນຳທາງເລີຍ. ມ່ວງ ປ້ອມເຮີ້ຍ ເອົາມາແດ່ເດີ. 5,000 ກີບ ໄປຂຶ້ນເອົາລູກໄປກາບໍ່ ໂອ້ຍ ນາຍເອີຍ ໄດ້ນຳມື້ນີ້ ເຮັດຫຍັງເບັດ? ໂອ້ ເຮັດປາກົດ ຖົງຜູ້ຢູ່ເຮືອນນັ້ນມີ. ຫ້ວຍ ທ່ຽວໜ້າຊື້ມາ ຊື້ເບັດມາໃສ່ມັນໂດຍຕົງໂລດ. ເອົາຫຍັງໄດ້ໃສ່? ກຽມ ຍ່າງ ເອົ້າ ບັດນີ້ບໍ່ໄດ້ກິນເຂົ້າເຊົ້າທຸກຄົນ ໄປກິນທາງໜ້າພຸ້ນ ເພາະວ່າເຮົາກໍອອກແຕ່ເຊົ້າເນາະ ຖືວ່າ 7-8 ໂມງ 9 ໂມງພຸ້ນແຫຼະ ຊິກິນເຂົ້າມື້ນີ້. ໄປ ທາງພີ້ເດີ ທາງພີ້ເດີ ພີ້ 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 ທາງພີ້ ພີ້ ໄປ ຍ່າງ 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 ຍ່າງ. ໂອ້ຍ ເພິ່ນອອກມາຍາມເຊົ້າກັບນ້ອງໝາເຮົາ ແຍກໄປໃຜໄປມັນ ບັກຫຼ້າຍໄປແຕ່ບັກຫຼ້າຍ ອີຫຸຍໄປແຕ່ອີຫຸຍ ບໍ່ຄືມື້ວານນີ້. ມື້ວານນີ້ ໂອ້ຍ ເພິ່ນກິນໝູອີ່ມແລ້ວ ເພິ່ນຢາກຍ່າງແຕ່ນຳທາງເດ້ ເຖົ້າຫຼ້າຍກັບອີຫຸຍ. ໄປ ມື້ນີ້ເຮົາກໍໄປກັນຫຼາຍຄົນທຸກຄົນ ພານເອກນີ້ແມ່ທັບກຸ້ງເນາະ ພານໃຫຍ່ ພານຮຽງ ບ່າວສັນຍາ ແລ້ວກໍຫົວໜ້າໃຫຍ່ ໄປນຳກັນມື້ນີ້. ສ່ວນຢູ່ທັບກໍຄືພໍ່ໃຫຍ່ຈ້ອຍກັບສາວຕ້ອຍນະ ເພິ່ນຢູ່. ເອົ້າ ຄືວ່າມື້ນີ້ກໍມື້ສຸດທ້າຍ ມື້ອື່ນເຮົາກໍຊິກັບແລ້ວ ມື້ອື່ນ. ອາກາດກໍຄຶ້ມໆ ຄືຝົນຊິຕົກມື້ນີ້. ຄືເຮົາໄປນີ້ກໍຊິໄປຢາມກັບຫຼັກກ່ອນທຸກຄົນ ຖືວ່າບ່ວງເຮົາໃສ່ແລ່ນມື້ວານນີ້ແຫຼະເນາະ ຫາວ່າມັນລົງແຕ່ເຊົ້ານະ ຈັກມັນຊິຖືກບໍ່ຖືກເນາະ. ພານໃຫຍ່ເພິ່ນວ່າ ຖ້າເຮົາຜຽກໃກ້ຕົ້ນໄມ້ນີ້ມັນຈະບໍ່ຖືກນະ ແຕ່ວ່ານາຍພານຜຽກໃກ້ຕົ້ນໄມ້ເນາະ. ໂອ້ ອາດສຽວອີ່ທຸກຄົນ. ເອົ້າ ລຸ້ນນຳກັນວ່າຊິເປັນແນວໃດບ່ວງເຮົາ. ໃສ່ສາມຫຼັງ ນາຍພານເອງໃສ່ສອງຫຼັງ ແລ້ວກໍຫົວໜ້າໃຫຍ່ໃສ່ຫຼັງໜຶ່ງ. ພຸ້ນໆ ລັກກົກໄມ້ໃຫຍ່ໄວ້ ມາເຮົາໄລ່ ເຫັນບໍ່? ມັນໄດ້ຄູບແລ່ນໄດ້ໝ່ອງໜຶ່ງ. ໂອ້ ຂ້ອຍວ່າມັນເຂົ້າໂພດນະ. ໄປຫາໃໝ່ສູ. ໂອ້ຍ ໄດ້ໂຕໃຫຍ່ໆຕິ. ໄປໃໝ່ທວນເດີບັດນີ້. ຖືວ່າແລ່ນໜ້ອຍ ໝາກລາຍມັນຈັ່ງບໍ່ສົນ. ໄປເບີດີ້ ຊອກໄດ້ເບີດີ້ມື້ນີ້. ໄປຢາມເບິ່ງກັບຫຼັກກ່ອນ. ຄືຊິບໍ່ຖືກດອກ ນ້ອງໝາເຮົາມາ. ໂອ້ ມັນດົງແລ້ວ ບໍ່ເຫັນໃນງ່າໂຕນັ້ນ. ບໍ່ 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 ເຮີ້ ບໍ່ເຫັນມັນຊ້ຳ. ຫຼືວ່າບໍ່ທັນດົງ? ໂຕໃຫຍ່ໆ. ບ່າວສັນຍາກໍເຫັນເດີ ມັນຍ້າຍງ່າຄືວ່າ ມັນບໍ່ລົງ. ບໍ່ແມ່ນມັນຍ້າຍ ມັນຖອຍລົງມາດຸ່ມເນາະ. ເອີ ແມ່ນ. ນີ້ ໂອ້ຍ ແລ່ນໂຕບັກໃຫຍ່. ຄັນມັນດົງມັນຕ້ອງຖືກນະ ບ່ວງເຮົາ. ຕັດໄມ້ບ່ວງຂອງກ່ອນທຸກຄົນ. ໂອ້ ໄມ້ກໍມີແຕ່ໄມ້ຕິວ ລົງໄດ້ກໍຈິງຢູ່ ແຕ່ວ່າມັນບໍ່ມີໂຕງາມນະ. ເຮັດໄວ້ກ່ອນ ເຮົາວ່າທີມງານເຮົາຂຶ້ນ ບໍ່ຂຶ້ນກໍເຮັດຖິ້ມໄວ້ຊື່ໆ. ແຕ່ວ່າເອົາໃຫຍ່ເຕີບ ເພາະວ່າແຫຼມມັນໂຕໃຫຍ່. ເອົາອອກກ່ອນ ໄປໃສ່ແລ້ວມັນຈະຍັດປຸ້ນ ມັນບໍ່ຢາກລ່ວງ. ເອົາສຸພູມັນທັງລົງກ່ອນ. ໃຊ່ແລ້ວບໍ່? ເອີ ເອົາສຸພູ ເອົາທາງໃນ ທາງແຫຼມ. ເອີ ທາງແຫຼມ ທາງບໍ່ມີແຫຼະ. ສັດຕັ້ງນີ້ ສັດລົງໂລດ. ປືນກໍໄດ້ ສັດລົງ ສັດລົງບໍ່ໄດ້ ມັນລົງເລີຍ. ຖືວ່າຕອນນີ້ກະບ່າວຮຽງເພິ່ນກະກຳລັງຂຶ້ນທຸກຄົນເອີຍ ເພິ່ນລອງຂຶ້ນເບິ່ງເນາະ ຈັກຊິໄດ້ບໍ່ໄດ້ເນາະ ເພາະວ່າຕົ້ນໄມ້ມັນກະໃຫຍ່ເຕີບ ຄືນາຍພານວ່າຫັ້ນແຫຼະ. ຖ້າວ່າຂຶ້ນບໍ່ໄດ້ນີ້ກະມີແຕ່ວ່າບັກມືຍາວເດ້ໃສ່ມັນ ບັດນີ້ ພານຮຽງຮອດໂຕແລ້ວພຸ້ນ. ມາລັດໃສ່ກັນສູ ເອົາ. ໂອ້ ນີ້ ເອົາ ໂອ້ຍ ພໍວານນີ້ກໍບໍ່ໄດ້. ຮະ ແຍ່ເບິ່ງ ແຍ່ເບິ່ງໄຕເດ້ ພານຮຽງ ໃຫ້ມັນເປັນມາເບິ່ງໂຕ. ມັນໜີບບໍ່? ມັນບ່ຽງເບື້ອງເດ້ ມັນຫຍັບໄປເບື້ອງ. ຮຽບຮ້ອຍແລ້ວ. ເອົາ ຖືວ່າໄດ້ແລ້ວທຸກຄົນ ນີ້ ແລ້ວແລ້ວບາດນີ້ ໂຕທີ່ເຮົາໃສ່ແຮ້ວໄວ້ມື້ວານນີ້ແຫຼະ ມັນຍັງບໍ່ທັນລົງນະ. ພານຮຽງຂຶ້ນໄປຂອງ ຖືວ່າແຕ້ມແລກຂອງເຮົາໃນມື້ນີ້. ລົງມ່ວນເດ້ ລົງກົກອະລະ. ເອີ ລົງທັງເຫງົາມັນເລີຍນາຍພານ ແຂນເຈົ້າຫຸ້ມຢູ່ບໍ່? ຮະ ທຸກຄົນເອີຍ ທີມງານເຮົາເອົາລົງມາແລ້ວ ເບິ່ງວານນີ້ຄືວ່າໂຕໃຫຍ່ທຸກຄົນ ນີ້ ບັດເອົາລົງມານີ້ກະປະມານໂລກວ່ານະ ໂຕໃຫຍ່ແລ້ວນີ້. ເຫັນໄໝ ບັກກຸດມັນປາດກໍໄດ້. ນີ້ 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 ຄືບັກໂກ້ນີ້ ນີ້ ທີມງານນັກລ່າເຮົາ ນີ້ ເອົາ ນີ້ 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 ທີມງານນັກລ່າເຮົາ ໂອ້ ເອົາ ໄປຫາໄມ້ບາດນີ້ ລຸຍ ໄປຫາໄມ້ ເອົາໄມ້ ເອົາໄມ້ ສູ້ ໄປ ໄປ ໄປ. ມາ ບໍ່ເກັ່ງ ແຫບສຽງປາກເດີ ຄ່ອຍໆນີ້. ໄປ ໄປທາງນີ້ບໍ່? ອອກນີ້ບໍ່? ບໍ່ ບໍ່ ພີ່ອອກດ້ານໂລດນີ້ ອອກລານ ໄປ. ໄປ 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 ອອກມາແຕ່ເຊົ້າກໍມານແຕ້ມແລກເລີຍ ໂລປາຍ. ໃສລະບາງ ເຊົ້າໆ ມາຊິມາເຊົ້າໆ. ໂອ້ ຄັນປາໄດ້ໃນນີ້ສີ່ຄູ່ຜູ້ໃດ ບໍ່ ກິນເຂົ້າເຊົ້າກ່ອນບັດນີ້ ກິນເຂົ້າກັບບັກມ່ວງນີ້ແຫຼະ. ເອົ້າ ປານເບິ່ງວ່າສັນຍາ ຂາດບໍ່ໄດ້ກໍຄືແຈ່ວເຮົານີ້ແຫຼະ. ມາກິນເຂົ້ານຳກັນທຸກຄົນ ເຂົ້າເຊົ້າເລີຍ ບໍ່ໄດ້ກິນແລ້ວເນາະ. ກິນເຂົ້າ ກາງທຳມະຊາດ ເພື່ອຢູ່ປ່າຢູ່ດົງ ເມື່ອມັນຊິໄດ້ກິນຢູ່ ເຮົາຊິໄປກົບເບຍໄກ່. ແມ່ນຢູ່. ບໍ່ເຊື່ອໃຜນະ. ເຮົາພັດບໍ່ໄດ້ເມືອກັບອີ່ພໍ່ ເມືອກັບພັນທອງແທ້ມື້ອື່ນ ພັນຮຽງເມືອກັບເມຍ ຈະເອົາລົດໃຫ້ເພິ່ນ. ຂີ່ລົດຄົນລະພັນບໍ່? ແມ່ນ ຢ້ານເມຍເພິ່ນພົກພາ. ເຈົ້າຄືບໍ່ຂີ່ລົດພັນຕ້ອມມາ? ເຮົາບໍ່ໄດ້ຂີ່ລົດ. ເພາະວ່າມື້ຈະຂີ່ມື້ເອົາມື້ ຮອດເລີຍນະ. ຮອດຈະໄດ້ຈູງຈົນຈະຕາຍ. ຈູງລົດຂ້ອຍຫັ້ນໃດ. ມັນເບີດ. ໄປ ໄປ ອອກ ອອກ ການອອກ ໄລ່ອອກ ໄປ. ໂອ້ຍ ນ້ອງໝາເຮົາໄປກ່ອນ. ໂອ້ຍ ມັນກໍຮູ້ຈັກເລີຍທຸກຄົນນີ້ ກິນເຂົ້າກິນນ້ຳແລ້ວ ໄປຫາຊອກນ້ອງໝາເຮົາ ແຕ່ລະໂຕ ຮູ້ຈັກໜ້າທີ່ໃຜໜ້າທີ່ມັນ. ໄປແມ່ຮຸຍ ໂຊເຟຍແຫນຢູ່ພຸ້ນ ຕົວໃຫຍ່ເດ້ ມັນຈັ່ງບຸກປານນີ້ພຸ້ນ. ໂອ້ ເບິ່ງ ດຽວເບິ່ງ ດຽວເບິ່ງ. ໂອ້ຍ ພຸ້ນ ພຸ້ນ ພຸ້ນ. ໂອ້ ປະມານໂລໜຶ່ງພຸ້ນ ຢູ່ປາຍພຸ້ນ. ເຫັນແລ້ວ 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 ເຫັນແລ້ວ. ນີ້ໆ ຂຶ້ນສະບາຍ ຂຶ້ນສະບາຍ ຫາຍຫ່ວງ. ນີ້ ໂຊເຟຍເຮັດແລ້ວພຸ້ນ ເຮັດແລ້ວພຸ້ນ ພຸ້ນ ມັນກັດໄມ້ກັດຕອກ. ຖ້າວ່າແລ່ນຂຶ້ນມັນຊິເປັນແນວນີ້ນະ ນີ້ ໄມ້ນີ້ຊິບໍ່ເຫຼືອເລີຍ ມັນເຮັດນີ້. ພຸ້ນ ມັນກັດພຸ້ນ ພຸ້ນ ມັນເຮັດ ພຸ້ນ ມັນເຮັດ ພຸ້ນ ພຸ້ນ. ນີ້ ມີແຕ່ໝາໃໝ່ເບິດແຖວນີ້ ມີແຕ່ໂຕໃໝ່ເບິດແຕ່ໝານີ້. ພຸ້ນ ເອົາ ເຮັດໂຊເຟຍ ເອົາ ເອົາ ຕັດໄມ້ຂ້ອງກ່ອນທຸກຄົນເອີຍ. ຕັດໄມ້ບໍ່ໃຫຍ່ດອກ ເພາະວ່າມັນກໍຂຶ້ນຕົ້ນບໍ່ໃຫຍ່ນະ. ຕັດອັນນີ້ແຫຼະ. ເອົາເພື່ອໄວ້ເນາະ. ບໍ່ຖືກ. ໂອ້ຍ ຮະ ຕົ້ນນີ້ຂ້ອຍມອບໃຫ້ເຈົ້າເດີ. ໂອ້ຍ ໄດ້. ຕົ້ນໜ້າກໍຊິເອົາເອງ. ແຕ່ວ່າຕົ້ນໃຫຍ່ຂ້ອຍກໍບໍ່ເອົາຄືກັນ. ຊ່ຳນີ້ກໍງານຂະໜົມດອກ. ອົດບໍ່ໄດ້. ພຸ້ນອອກມາເຮົາ ໂອ້ຍ ໂຊເຟຍເອີຍ. ນີ້ ຖ້າວ່າມັນບໍ່ເຫົ່າກໍຊ່າງ ເຮົາໄປເຫັນມັນແນວກັດແນວນີ້ແມ່ນແລ່ນໂລດນີ້. ເອົ້າ ຈັກແມ່ນຫຍັງ ເອົາ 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 ຂຶ້ນຕິ. ເຮົາຊິຂຶ້ນທາງໃດລະເວີຍ? ນີ້ແຫຼະ ຂຶ້ນທາງ. ແມ່ນບໍ່ ໄມ້ຕາຍບໍ່ຈັກ. ໂອ້ ໄມ້ເປັນເນາະ. ໂອ້ ໄມ້ຄ້າງຢູ່ເທິງຫັ້ນເດ້. ເປັນຫຍັງບໍ່ໝື່ນຕົ້ນມັນໂລດ? ໂອ້ ມັນຕັດກຳລັງໄດ໋. ເອົ້າ ຂຶ້ນເທນ້ຳບັດນີ້. ຫົວ ໄມ້ຄ້າງຢູ່ຫົວ. ເຖິງບໍ່ລະໄມ້ ຫາມາຕິ. ເຖິງ ເຖິງ. ເອົາເລີຍບໍ່? ເອົາ ເອົາ. ມັນຍາກຫຼາຍເທື່ອ. ນຸ່ງຢູ່ແຕ່ວ່າກາງເກງໃນ. ໂອ້ໂຫ ຊື້ມາໃໝ່ໆເລີຍ ສາມໂຕລະ. ບໍ່? ຂອງໄດ້ແລ້ວບໍ່? ເອົາແມ່ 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 ແມ່ ແມ່ ພຸ້ນ ໄປໂຫຼດຕັ້ງພຸ້ນ ແລ້ວບໍ່? ທັນແລ້ວບໍ່? ທັນແລ້ວ. ລົງມາລຸ້ນໃຫຍ່ເລີຍບາດນີ້. ເອົ້າ. ເຮັດ ເຮັດ ມາໄລ່ປະ ມາໄລ່ ມາໄລ່ປະ ມາໄລ່ປະ. ເອົ້າ ເອົ້າ ເຮັດ ໂອ້ຍ ມາລຸມພານທ່ຽງແລ້ວພຸ້ນ ພຸ້ນ. ເອົາ ເອົາມາ ມາ ມາ ບັດນີ້ ນີ້ ໝານນະທຸກຄົນ ນີ້ ນີ້ ແຕ້ມທີສອງນະ ນີ້ ນີ້ ນ້ອງໝາເຮົາໄລ່ຂຶ້ນຕົ້ນໄມ້ ໝາໃຫຍ່ຂຶ້ນຂອງ ມັນໂຕນ້ອງໝາເນາະ ນ້ອງໝາເຮົາຄົບທັດນະ ຄົບແອວເລີຍນີ້ ເອົາ ເອົາ ຖືວ່າຜ່ານທ່ຽງໄປທັນອີກ ສັນນະເສດ ໝຸນບັນທັບໝໍທຸກຄົນເອີຍ ໄປໃຜ ໃຜໄປມັນເລີຍ ເອົາ ນີ້ ນີ້ ນ້ອງໝາເຮົານີ້ ເອົາ ເອົາ ຫາໃໝ່ ໄປຫາໃໝ່ເດີ້ ໄປຫາໃໝ່ ຢ່າຄ້າງໃສ່ຜູ້ນັ້ນຜູ້ນີ້ ມັນຈະກັບຢ່າງດຽວ ນີ້ ວານນີ້ ນີ້ໄດ້ແພ້ໄລ່ໝູ່ວານນີ້ ແດນ ສົງໄສແດນຕຳໄມ້ ໂອ້ ຖືວ່າມັນກໍບໍ່ໄດ້ນ້ອຍໃດເດີ້ ໂລປາຍພຸ້ນໃດນີ້ ຂ້ອຍດຽວເຫັນແຕ່ໂຕນີ້ມັນ ບ່ອນຫວ່າງມັນຂຶ້ນຫັ້ນ ຊິ ຄັນເວົ້າວ່າໃຫຍ່ ບັດໄດ້ມາໂຕນ້ອຍໆ ຊິວ່າເຮົາເວົ້າເກີນອີກ ໄດ້ບໍ່ເວົ້າຊະ ບໍ່ໃສ່ກໍໄດ້ນະ ກັ້ງມັນບໍ່ລອດແລ້ວນະ ເອົ້າ ຂະໜາດມື້ວານນີ້ວ່າ 3 ໂລ ກໍຍັງ 2 ໂລ ເຫັນ ຍັງລົດນ້ຳໜັກ ຊິເວົ້າວ່າບໍ່ໃສ່ກັ້ງ ເຫັນບໍ່ ຜ່ານປ່າຫັ້ນ ປຸດໄປ ລາວວ່າ ແນມເບິ່ງໜ້າກັນ ແນມເບິ່ງໜ້າກັນ ໄປ ໃຊ້ໄດ້ກະບັງ ໂຄມພານໃຫຍ່ ທົ່ງພານໃຫຍ່ເດີ ໄປ ບັດນີ້ທຸກຄົນ ເດີນທາງຕໍ່ ພຸ້ນແຫຼະ ເລາະໄປເລື້ອຍໆເນາະ ສາມມື້ສາມຄ່ຳນະ ບໍ່ຮູ້ວ່າເຮົາຊິມາຈັກໂຕເນາະ ມື້ນີ້ ໄປລຸ້ນນຳກັນອີກທຸກຄົນເອີຍ ອີກແລ້ວ ລາຍເຮົາອີກແລ້ວ ລາຍ ບັກລາຍ ໃສ່ ໃສ່ ໂອ້ ໂອ້ ຂຶ້ນແລ້ວ ຂຶ້ນແລ້ວ ພຸ້ນ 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 ນ້ອຍໆຫັ້ນ ແລ່ນນ້ອຍ ໂອ້ ເທົ່າປູມືເອີຍ ໄປ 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 ສູ້ໄປ ຫາໃໝ່ເດີ ພຸ້ນ ພຸ້ນ ຫາໃໝ່ ຫາໃໝ່ ພຸ້ນ ບັກຫຼາຍໄປກ່ອນນະ ພຸ້ນ ມັນໂຕນ້ອຍເບິ່ງໜຶ່ງທຸກຄົນ ຫາໃໝ່ຊະ ຕໍ່ອີກແລ້ວ ພຸ້ນ ທີມງານນັກລ່າເຮົາເຮັດອີກແລ້ວ ໂອ້ ເຮັດ ເຮັດ ໂອ້ຍ ສ່ຳກັນອີກແລ້ວ ຕົວບັກໃຫຍ່ເລີຍ ໂອ້ ນີ້ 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 ແຕ້ມທີສາມນີ້ເນາະ ໂອ້ ມີແຕ່ຕົວໃຫຍ່ໆເລີຍທຸກຄົນນະ ເອົ້າ ຖືວ່າໝານແຕ້ມທີສາມຂອງເຮົາ ຍ່າງມາໄດ້ປະມານ 200 ກວ່າແມັດນະ ນີ້ ນ້ອງໝາເຮົາເຮັດຄາດິນເລີຍ ຜົນງານບັກຫຼາຍນີ້ ນີ້ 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 ຜົນງານບັກຫຼາຍ ໄປ ໄປ ໄປຕໍ່ ໄປຕໍ່ບັດນີ້ ໄປໃໝ່ ຫາໃໝ່ ໂຊເຟຍ ໄປ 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 ຫາຕົວໃໝ່ ແຕ້ມທີສາມຂອງເຮົາ ໃຫຍ່ອີ່ຫຼີ ຖືວ່າໃຫຍ່ກວ່າແຕ້ມທີສອງເນາະ ຫົວໜ້າໃຫຍ່ໃສ່ກັ້ງຄືເກົ່າ ນີ້ ເອົາເບີດີ້ ຈື່ໄວ້ເດີ ນີ້ເດີ ນີ້ຈື່ໄວ້ ນີ້ ເອົາຄາດິນຄືບັກຫຼາຍເດີ ເຫັນບໍ່ ບັກຫຼາຍພາເຮັດ ເອົາຄາດິນ ນີ້ ນີ້ ໂກ້ ໂກ້ ເຊະ ໂກ້ ເຊະ ໄປ ໄປ ຊອກໃໝ່ສູ ເອົາຕົວໃຫຍ່ກວ່າເກົ່າເດີ ໄປ ໄປ ໂຊເຟຍ ໄປ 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 ເບີດີ້ ໄປ ລົງໄປ ໄປ ໂກ້ ໄປ ໄປ ບັກຫຼາຍໄປກ່ອນ ແລ້ວກໍອີຫຸຍ ຕິດກິນອີກແລ້ວ ຕິດກິນອີກແລ້ວ ເພິ່ນຍັງບໍ່ຈັກໃນພານ ໃຊ່ ເພິ່ນກົງໄມ້ແຖວນີ້ບໍ່ຈັກ ດຽວຫາກົງໄມ້ນີ້ເດີ ແນມເດີ ແນມເດີ ເປະຢູ່ ຮະ ນຳມັນໂລດ ເອົາແມ່ບ່າວສັນຍາ ໂອ້ ທັບເລີຍແມ່ເລີຍ ໃຫ້ທັບບໍ່ນີ້ ເຫັນບໍ່ ໃຜເລີຍຂຶ້ນ ເຮະ ຂຶ້ນທັບທີ່ໃນພານ ພານໃຫຍ່ຫັ້ນ ຂຶ້ນກົງໄມ້ນ້ອຍຫັ້ນທັບ ເອົ້າ ຜູ້ໃດຊິມື້ໃນ ໂອ້ ມັນຂຶ້ນກົງໄມ້ໃຫຍ່ທຸກຄົນ ທີມງານເຮົາຂຶ້ນມາຮອດເລີຍ ກຽມ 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 ມັນຊິໂຕນແລ້ວຫັ້ນ ຖືວ່າກົງໄມ້ຕົ້ນນີ້ມັນກະໃຫຍ່ເນາະ ໃຫຍ່ກໍບໍ່ໃຫຍ່ປານໃດດອກທຸກຄົນ ແຕ່ວ່າມັນສູງ ສູງແລ້ວມັນກໍນອນນະ ບໍ່ຫານຂຶ້ນທຸກຄົນເນາະ ທັບເອົາ ຫົວໜ້າໃຫຍ່ທັບແລ້ວບາດໜຶ່ງ ແຕ່ວ່າຖືກນະ ແຕ່ວ່າມັນບໍ່ທັນໂຕນເນາະ ເອົາອີກບາດສອງ ຄວ່ຳ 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 ແລ້ວ ເອົ້າ ຕົກແລ້ວ ນີ້ເຫັນບໍ່? ໄດ້ແລ້ວບໍ່? ໂອ້ຍ ຮຽບຮ້ອຍ ເອົ້າ ຖືວ່າໄດ້ແຕ້ມທີສີ່ແລ້ວບາດນີ້ ໂອ້ຍ ນາຍພານເຮັດພໍດີແອວຂາດເລີຍ. ພຸ້ນ ທຸກຄົນ ພຸ້ນ. ເອົາ ໄປລຸ້ນກັນຕໍ່ທຸກຄົນ. ພຸ້ນ ນ້ອງໝາເຮົາກໍພໍນ້ອງໝາ ໄປ ບາດນີ້ ພຸ້ນ ເອົາ ນີ້ ເອົາ ເຮີ້ຍ ເອົາ ໃຜຊິເອົານີ້? ໂອ້ ແມ່ທັບກຸ້ງ ທັບເຕັມຕ່ອງເລີຍບາດນີ້. ເລີ່ມໜັກແລ້ວນາຍພານ. ຫັກແລ້ວບໍ່? ຈັກແຕ້ມແລ້ວ? ສີ່ເນາະ. ສີ່ແຕ້ມແລ້ວເດ້. ມີແຕ່ແຕ້ມໃຫຍ່ໆເນາະ ລະດັບໂລກກວ່າຂຶ້ນເລີຍ. ແມ່ນ. ບໍ່ມີແຕ້ມໜ້ອຍຈັກອັນເລີຍ. ເອົາ ສາມເພນສາມຖຽງເນາະ ໄດ້ອີກຈັກໂຕສອງໂຕໄປຕິ ສາມຖຽງ. ເພາະວ່າແລ່ນນີ້ ຖ້າວ່າ 12 ໂມງນະ ມັນຊິບໍ່ລົງເດ້ ມັນຊິຂຶ້ນເບິດ ໂຕມັນລົງເດ້. ຕອນນີ້ເຮົາກະຂົວມາແຕ່ເຊົ້າ ກະຮອດ 11 ໂມງນະທຸກຄົນເດີເນາະ. ເຮົາກະໝານຢູ່ທຸກຄົນ ໝານສີ່ແຕ້ມນະ ແມງກາກະມີແຕ່ໂຕເຫິກໆເນາະ ໂຕໂລປາຍພຸ້ນແຫຼະ ແຕ່ລະໂຕເນາະ. ຖືວ່າຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊໃຫ້ນາຍພານ ເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປ. ຂອບໃຈທຸກຄົນ.